ເປັນແນວໃດເກາະ ທຳອິດຄືໄດ້ມາຢູ່ມານອນແບບນີ້ນະ? ແລ້ວໄປເອົາເມຍຢູ່ພຸ້ນ ນາຄຳພັນ. ໄປສ້າງຄອບຄົວຢູ່ບ້ານນາຄຳພັນ. ໂດຍ. ແລະເປັນແນວໃດເກາະບາດນີ້ຕໍ່ມາ? ເປັນໃດ ກໍເມຍລະກິນພິດບາດ. ເມຍກິນພິດ. ໂດຍ. ກິນພິດນີ້ຄືກິນຫຍັງ? ພິດກຳ. ໂດຍ. ເມຍພິດກຳ. ໂດຍ. ແລະເພິ່ນເສຍ ແມ່ຂອງຜູ້ນີ້ບໍ່? ໂດຍ. ອໍ ເພິ່ນມີລູກຈັກຄົນ? ລູກຜູ້ດຽວ. ມີລູກຜູ້ນີ້ ມີລູກຜູ້ນີ້ແຫຼະ ກິນພິດກຳ. ໂດຍ. ແລະເພິ່ນເສຍ ເພິ່ນກິນຫຍັງນະ? ກິນໝາກແປດ. ໝາກແປດ. ໂດຍ. ໝາກແປດນີ້. ໂດຍ. ໂອ້ ກິນໝາກແປດ ຕຳກິນບໍ່ ຫຼືວ່າລວກ? ແກງໃສ່ຫົວໃຈງົວ. ອໍ ໝາກແປບ ແກງໃສ່ຫົວໃຈງົວ. ໂດຍ. ແກງກິນ. ໂດຍ. ກິນແລ້ວກໍຜິດກັບອັນຄາ ກັບພາເຂົ້າໄດ້ບໍ່? ມື້ໄດ້ຕອນແລງກິນໄດ້ປະມານຊົ່ວໂມງໜຶ່ງ 2 ຊົ່ວໂມງແລ້ວເຈັບຫົວ. ໂອ້ ເພິ່ນໄດ້ຈັກປີຜູ້ນີ້ນະ ເພິ່ນຈັ່ງໄດ້ຜິດ? 9 ເດືອນ. ອໍ ສະແດງວ່າເຈົ້ານີ້ລ້ຽງລູກມາຕັ້ງແຕ່ຕອນ 9 ເດືອນພຸ້ນ. ໂດຍ. ຕັ້ງແຕ່ 9 ເດືອນ. ໂດຍ. ອໍ ແຕ່ 9 ເດືອນ. ວ່າແລ້ວກະລ້ຽງລູກມາ ຕອນນີ້ປັດຈຸບັນນີ້ເພິ່ນໄດ້ຈັກເດືອນແລ້ວນີ້? 3 ປີແລ້ວ. 3 ປີ. ໂດຍ. ຈົນໄດ້ 3 ປີ. ວ່າແລ້ວກະລ້ຽງດູເພິ່ນມາຢູ່ນຳເຈົ້ານີ້ຈົນໄດ້ 3 ປີແລ້ວ. ໂດຍ. ຕັ້ງແຕ່ 9 ເດືອນພຸ້ນເຈົ້າເບິ່ງ ໂດຍ ມາແຍງມານະ. ໂດຍ. ອໍ ເອົາ ສະບາຍດີເດີເນາະ ພີ່ນ້ອງເອີຍ ພໍດີວ່າມີຫຼາຍຄູ່ຫຼາຍຄົນ ພີ່ນ້ອງເອີຍ ເພິ່ນແນະນຳມາເນາະ ອີກຄອບຄົວໜຶ່ງ ອາໄສຢູ່ກັບລູກວ່າຊັ້ນເນາະ ກໍເລີຍທາງເຮົາມາຮອດມາເຖິງໝ່ອງເຖິງບ່ອນເພິ່ນມື້ນີ້ ມາຖາມມາໄຖ່ວ່າເລື່ອງລາວເພິ່ນເປັນແນວໃດ. ມື້ນີ້ກໍມາຖາມມາໄຖ່ເພິ່ນກ່ອນວ່າເປັນແນວໃດ. ເຈົ້າຊື່ວ່າຈັ່ງໃດເກາະ? ຄຳຫຼ້າ. ຄຳຫຼ້າບໍ່? ໂດຍ. ອໍ ຊື່ຄຳຫຼ້າ ອາຍຸຈັກປີເກາະ? 27. 27 ປີເນາະ. ຂໍອະນຸຍາດເດີ ຂໍໃສ່ໄມເຈົ້າກ່ອນ ແຕ່ໜ້ານີ້ຈະວ່າເດ້. ໂອເຄ ໜີບໄມໃຫ້ເພິ່ນ ພີ່ນ້ອງເອີຍເນາະ. ແລະສ່ອງບໍ່? ແລະສ່ອງໜ້າບໍ່? ພີ່ນ້ອງເອີຍ ເພິ່ນກະເປັນຈັ່ງໃດຄືໄດ້ມານອນຢູ່ແບບນີ້ອັນນີ້? ມານອນຢູ່ນຳໝູ່ຂອງຢູ່ພຸ້ນ ສູ່ຖືກກັນກັບເຂົາເອື້ອຍ. ເອື້ອຍ ເອື້ອຍໃສເນາະ? ເອື້ອຍໜ້າ. ເອື້ອຍໜ້າ. ໂອ້ ບໍ່ຄ່ອຍ ເລື່ອງລາວເຈົ້າເປັນແນວໃດເກາະ ທຳອິດຄືໄດ້ມາຢູ່ມານອນແບບນີ້ນະ? ແລ້ວໄປເອົາເມຍຢູ່ພຸ້ນ ນາຄຳພັນ. ໄປສ້າງຄອບຄົວຢູ່ບ້ານນາຄຳພັນ. ໂດຍ. ແລະເປັນແນວໃດເກາະບາດນີ້ຕໍ່ມາ? ເປັນໃດ ກໍເມຍລະກິນພິດບາດ. ເມຍກິນພິດ. ໂດຍ. ກິນພິດນີ້ຄືກິນຫຍັງ? ພິດກຳ. ໂດຍ. ເມຍພິດກຳ. ໂດຍ. ແລະເພິ່ນເສຍ ແມ່ຂອງຜູ້ນີ້ບໍ່? ໂດຍ. ອໍ ເພິ່ນມີລູກຈັກຄົນ? ລູກຜູ້ດຽວ. ມີລູກຜູ້ນີ້ ມີລູກຜູ້ນີ້ແຫຼະ ກິນພິດກຳ. ໂດຍ. ແລະເພິ່ນເສຍ ເພິ່ນກິນຫຍັງນະ? ກິນໝາກແປບ. ໝາກແປດ. ໂດຍ. ໝາກແປດນີ້. ໂດຍ. ໂອ້ ກິນໝາກແປດ ຕຳກິນບໍ່ ຫຼືວ່າລວກ? ແກງໃສ່ຫົວໃຈງົວ. ອໍ ໝາກແປບ ແກງໃສ່ຫົວໃຈງົວ. ໂດຍ. ແກງກິນ. ໂດຍ. ກິນແລ້ວກໍຜິດກັບອັນຄາ ກັບພາເຂົ້າໄດ້ບໍ່? ມື້ໄດ້ຕອນແລງກິນໄດ້ປະມານຊົ່ວໂມງໜຶ່ງ 2 ຊົ່ວໂມງແລ້ວເຈັບຫົວ. ໂອ້ ເພິ່ນໄດ້ຈັກປີຜູ້ນີ້ນະ ເພິ່ນຈັ່ງໄດ້ຜິດ? 9 ເດືອນ. ອໍ ສະແດງວ່າເຈົ້ານີ້ລ້ຽງລູກມາຕັ້ງແຕ່ຕອນ 9 ເດືອນພຸ້ນ. ໂດຍ. ຕັ້ງແຕ່ 9 ເດືອນ. ໂດຍ. ອໍ ແຕ່ 9 ເດືອນ. ວ່າແລ້ວກະລ້ຽງລູກມາ ຕອນນີ້ປັດຈຸບັນນີ້ເພິ່ນໄດ້ຈັກເດືອນແລ້ວນີ້? 3 ປີແລ້ວ. 3 ປີ. ໂດຍ. ຈົນໄດ້ 3 ປີ. ວ່າແລ້ວກະລ້ຽງດູເພິ່ນມາຢູ່ນຳເຈົ້ານີ້ຈົນໄດ້ 3 ປີແລ້ວ. ໂດຍ. ຕັ້ງແຕ່ 9 ເດືອນພຸ້ນເຈົ້າເບິ່ງ ໂດຍ ມາແຍງມານະ. ໂດຍ. ອໍ ມີຜູ້ໃດເບິ່ງຊ່ອຍເອົາຊ່ອຍຢູ່ບໍ່? ແຕ່ກີ້ປະ ຕອນໄດ້ 9 ເດືອນ ປະນຳເຂົາແມ່ເຖົ້າ. ອໍ ແຕ່ກ່ອນປະໄວ້ນຳແມ່ເຖົ້າ. ໂດຍ. ບາດນີ້ເພິ່ນມາຢູ່ນຳເຈົ້າເອງບາດນີ້. ມາຢູ່ປ່າໃນນຳແມ່ເຖົ້າໄດ້ 2 ປີ. ອໍ ແມ່ເຖົ້າເສຍບາດນີ້. ແມ່ເຖົ້າກໍເສຍອີກບາດນີ້. ໂດຍ ແລ້ວເອົາມາພີ້ບາດ. ບາດນີ້ເອົາມາຢູ່ນຳເຈົ້າຂອງເອງເລີຍບາດນີ້. ໂດຍ ເອົາ ແບບເວລາເຈົ້າໄປຫາຢູ່ຫາກິນ ໄປເຮັດວຽກເຮັດງານອັນນີ້ເດຊະ? ໄປນຳ. ເອົາໄປນຳເລີຍ. ໂດຍ. ໄປທາງໃດກໍໄປນຳກັນເລີຍ. ໂດຍ. ອໍ ອໍ ນີ້ຄືເຈົ້າມານອນຢູ່ນີ້ບໍ່ນີ້ນະ? ໂດຍ ນອນນີ້. ນອນຢູ່ນີ້ນະ? ປິດກັນຢູ່ບໍ່ນີ້? ນອນກັບລູກສອງຄົນບໍ່ຢູ່ນີ້ນະ? ນອນ. ອໍ ໂດຍ ອໍ ນີ້ເດ້ ມຸ້ງຫຼັງນ້ອຍໆເດ້ພີ່ນ້ອງ ມຸ້ງກໍບໍ່ເຕັມຫຼັງຊ້ຳເນາະ. ມານອນຢູ່ນີ້ກັບລູກ. ໂດຍ. ບາງເທື່ອກໍໄປນອນນຳໝູ່. ບາງເທື່ອກໍໄປນອນຢູ່ນຳໝູ່. ໂດຍ. ເຈົ້າບໍ່ໄດ້ມີໝ່ອງເປັນຫຼັກຂອງເຈົ້າເອງບໍ່? ບໍ່ໄດ້ມີໝ່ອງ ບໍ່ ຈຸດຢູ່ອາໄສແບບເປັນໝ່ອງພັກທີ່ວ່າເປັນຫຼັກເປັນແຫຼ່ງເຮົາເອງຫັ້ນນະ? ບໍ່ມີ. ບໍ່ມີແມ່ນບໍ່? ໂດຍ. ຢູ່ໄປເລີຍ. ໂດຍ. ບໍ່ໄດ້ມີຈຸດແບບເປັນຫຼັກ ລູກກໍໄປນຳກັນໄດ້ເລີຍ ຍ້າຍໄປນຳກັນໄດ້ເລີຍ. ໂດຍ. ອັນເຈົ້າມາຢູ່ນີ້ຢູ່ໃສຊະນີ້? ນາເຂົາ. ນາເຂົາ ເຂົາເຈົ້າມາໃຫ້ ໂດຍ ເຂົາເຈົ້າໃຫ້ຢູ່ບໍ່? ໂດຍ. ອໍ ເຂົາເຈົ້າມາໃຫ້ຢູ່ ພີ່ນ້ອງເອີຍ. ອັນນີ້ກໍນ້ຳກິນເຈົ້າອັນນີ້ນະ? ໂດຍ. ກະໂຕກເຂົ້າ ພີ່ນ້ອງເອີຍເນາະ. ບັດເຂົ້ານ້ຳຈ້ຳປາເຈົ້າກິນໃສຊະຊຸມື້ນີ້? ເພື່ອລາງເທື່ອໄປເຮັດວຽກກັບເພິ່ນເອົາໃຫ້. ປົກໄວ້ເດີ ເຂົ້າກ້ອງມາບໍ່ໄດ້ເດີຫຳເດີ. ຫຼືວ່າລົງມາຫຼິ້ນກ່ອນບໍ່ຊະ? ລົງມາຫຼິ້ນຢູ່ລຸ່ມກ່ອນໄປ. ລົງມາຫຼິ້ນຢູ່ລຸ່ມເນາະຫຳເນາະ. ເພິ່ນກໍເວົ້າຮູ້ຄວາມຢູ່ເດ້ເນາະ. ເພິ່ນໃສ່ເສື້ອ ພີ່ນ້ອງ ໃສ່ເສື້ອແບບວ່າ ອັນນີ້ ໃສ່ເສື້ອແບບບໍ່ໄດ້ໃສ່ສົ້ງນີ້ນະ ແບບໃສ່ແຕ່ເສື້ອລວມໄປເລີຍ. ຢ່າຫຼິ້ນສຽມໄໝ? ເລື່ອງລາວຂອງເພິ່ນກະປະມານນີ້. ແຕ່ກ່ອນນະມີຄອບມີຄົວ ສ້າງຄອບສ້າງຄົວເນາະ. ໂດຍ. ແລ້ວບັດນີ້ລູກເມຍເສຍແລ້ວກໍໄດ້ກັບມາຢູ່ ອັນນີ້ຄືບ້ານເຈົ້າເອງເລີຍແມ່ນບໍ່? ໂດຍ. ກັບມາຢູ່ບ້ານເຮົາເອງເລີຍ. ໂດຍ. ບັດນີ້ກັບມາຢູ່ບ້ານເຮົາເອງນະ ບັດພໍ່ແມ່ ແມ່ເສຍແລ້ວ. ແມ່ເຈົ້າກໍເສຍແລ້ວ. ໂດຍ. ບັດນີ້ດິນດອນຕອນຫຍ້າ ໝ່ອງເຮືອນພໍ່ແມ່ໄດ້ຊະ? ນ້ອງລາວຂາຍແລ້ວ. ເອົ້າ ຂາຍເບິດແລ້ວ. ໂດຍ. ກໍເລີຍບໍ່ມີຫຍັງບັດນີ້. ໂດຍ. ກັບມາຢູ່ບ້ານແລ້ວກໍເລີຍບໍ່ມີ ຢ່າຂຸດເອີຍ ໝ່ອງຢູ່ໝ່ອງເຊົາ. ອ້າຍ ຢ່າຂຸດ ປະສຽມ. ສັບ ຖືກສັບຕີນນະຫຳເດີ ຢ່າມາສັບຕີນ. ໂອ້ ກັບມາຢູ່ພີ້ບາດນີ້ເນາະ. ໂດຍ. ກັບມາຢູ່ພີ້ແຕ່ບໍ່ມີຫຍັງ. ບໍ່ມີ. ແລະໄປ ຄັນຊິເວົ້າວ່າເລ່ຮ່ອນໄປເລື້ອຍໆນະເນາະ. ໂດຍ. ບໍ່ໄດ້ມີທີ່ພັກເປັນຫຼັກເດ້ເນາະ. ໂດຍ. ແລ້ວເຈົ້າໄປເຮັດຮັບຈ້າງຫຍັງແທ້ຊຸມື້ນີ້? ຫາເງິນລ້ຽງລູກແນວໃດ? ລາງເທື່ອກໍຈ້າງດຳນາກໍໄປດຳນາ. ອໍ ຄັນມີຫຍັງໄປກໍໄປແມ່ນບໍ່? ໂດຍ. ຄືວຽກງານນີ້ບໍ່ໄດ້ຫຼີກເນາະ. ໂດຍ. ມີຫຍັງເຮັດກໍເຮັດແມ່ນບໍ່? ໂດຍ. ຜູ້ໃດຈ້າງຫຍັງກໍໄປແມ່ນບໍ່? ໂດຍ. ວຽກຫຍັງທີ່ໄປເຮັດ ອັນເລື້ອຍໆນີ້? ຍາມນີ້ກໍລາງເທື່ອກໍໄຖນາ ລາງເທື່ອກໍດຳນາ. ປົກກະຕິມື້ນີ້ເຈົ້າກໍຊິຢູ່ຢູ່ບໍ່ນີ້? ໄດ້ຢູ່ບໍ່ ຫຼືວ່າໃດໆ? ລາງເທື່ອກໍໄປຢູ່ ລາງເທື່ອກໍໄປເຮັດວຽກ. ບໍ່ແລ້ວກໍສ່ວນຫຼາຍກໍຈະໄປເຮັດວຽກເນາະ ຫຼືວ່າໄປໄຖນາເນາະ. ໂດຍ. ໄປໄຖນາ ໄປຮັບຈ້າງວ່າຊັ້ນຊະ. ຄືຊ່ວງນີ້ກໍຝົນກໍຍັງບໍ່ຕົກເນາະ. ໂດຍ. ກໍຍັງບໍ່ທັນໄດ້ໄປໄດ້ໄຖໄຮ່ໄຖນາ ພີ່ນ້ອງເອີຍ. ເປັນຈັ່ງໃດ ຫຼັງຈາກທີ່ວ່າລູກເມຍເພິ່ນໄດ້ເສຍໄປແລ້ວ ຄວາມຮູ້ສຶກ ຄວາມມັນ ເປັນຈັ່ງໃດ? ຮຸບມາ ມາຢູ່ພີ້ຫວາ ຄະແນນແຕ່ເຮົາມັນມີອັນນັ້ນແດ່ ບ່ອນຢູ່ແດ່ ຢູ່ພຸ້ນຂາຍເບິດແລ້ວ ມາພີ້ກໍເຂົາຂາຍອີກແລ້ວ. ຈັກເຮັດໃດ. ເຄີຍຄິດຢູ່ບໍ່ວ່າຕອນທີ່ວ່າເພິ່ນເສຍໃໝ່ໆນີ້ ແບບຄິດຫຼາຍເຕີບຢູ່ບໍ່? ຄິດຢູ່ບໍ່? ຄິດຢູ່ ວ່າຊິເຮັດຈັ່ງໃດຫັ້ນນະ? ຄິດຢູ່. ຕອນທີ່ເພິ່ນເສຍໃໝ່ວ່າຊິລ້ຽງລູກແນວໃດຊີ້ນະ. ໂດຍ. ແຕ່ວ່າເຕີບໜຶ່ງຢູ່ຫັ້ນແຫຼະເນາະ. ໂດຍ. ແລ້ວກໍເຄີຍມີຄົນອັນຖາມຢາກເອົາໄປລ້ຽງໄປຫຍັງຢູ່ບໍ່? ມີ. ອໍ ມີບໍ່? ໂດຍ. ອໍ ແຕ່ວ່າເຈົ້າວ່າເຈົ້າບໍ່ໃຫ້ບໍ່? ໂດຍ. ກໍເຄີຍມີຄົນຖາມເນາະ. ໂດຍ. ເຄີຍມີຄົນຖາມຄົນຫຍັງວ່າ ຢາກໄດ້ລູກໄປລ້ຽງ. ເຂົາວ່າຢາກໄດ້ຜູ້ຊາຍ ມາແມ່ເອົາ ຊິເອົາ. ບໍ່ ແລ້ວກໍຈັ່ງໃດ ເປັນຈັ່ງໃດກໍຊິເບິ່ງ. ໂດຍ. ເບິ່ງແຍງເອົານະເນາະ ບໍ່ໄດ້ກະ ຊິເປັນແນວໃດກະ. ໂດຍ. ດູແລເອົາຈັ່ງໃດກໍເປັນລູກເຮົາເລີຍເນາະ. ໂດຍ. ເຖິງຈະບໍ່ມີປານໃດກໍຊິດີ້ນລົນໄປ. ສົມມຸດວ່າເຈົ້າ ລູກເຈົ້ານະໄປແບບຊີ້ນຳຕະຫຼອດບໍ່? ເວລານອນຄ່ຳໃສກໍນອນໝ່ອງນັ້ນບໍ່? ໂດຍ. ຄ່ຳໃສນອນ. ບັດເຂົ້ານ້ຳຈຳປານີ້ໄປຫາກິນແບບໃດຊະ? ເພິ່ນຍັດໃຫ້. ຄົນທີ່ຮູ້ຈັກເຮົານັ້ນບໍ່? ໂດຍ. ຫຍັບມາພີ້ອີກຢູ່ຫາ ມັນແດດສ່ອງເຈົ້າ. ລາງເທື່ອເຂົາຍັດໃຫ້ ລາງເທື່ອມາເຂົາຕາເອົາໃຫ້. ພໍແລ້ວກະເຂົ້ານ້ຳຈຳປາກະຫຼາຍຜູ້ຫຼາຍຄົນເພິ່ນເອົາໃຫ້ເນາະ. ໂດຍ. ຜູ້ໃດເຫັນກະເອົາກິນນຳເພິ່ນ. ໂດຍ. ເພາະວ່າເຮົາບໍ່ມີແລ້ວຊັ້ນພີ່ນ້ອງເອີຍ. ແລ້ວກະສ່ວນມາກກະແມ່ນໄປເຮັດວຽກເນາະ ໄປເຮັດວຽກຮັບຈ້າງຫຍັງກະເພິ່ນເອົາໃຫ້ເຂົ້ານ້ຳຈຳປາກັນເນາະ. ໂດຍ. ຄືເຈົ້າມາຢູ່ຊີ້ກະເພິ່ນກະເອົາໃຫ້ເຈົ້າກິນເນາະ. ໂດຍ. ອົດທົນໄປຫັ້ນແຫຼະຊະພີ່ນ້ອງເອີຍເນາະ. ເພິ່ນກະບໍ່ມີໝ່ອງພັກໝ່ອງເຊົາທີ່ຍັງເປັນຂອງຕົວເອງເດ້. ສົງສານແຕ່ທາງເດັກນ້ອຍນີ້ແຫຼະ ລູກນີ້ແຫຼະພີ່ນ້ອງ. ເພິ່ນກະບໍ່ມີຜູ້ເບິ່ງແຍງ ໄປທາງໃດກະໄປນຳພໍ່ເນາະ. ໂດຍ. ໄປວຽກໄປງານກະໄປນຳກັນບາດນີ້. ໂດຍ. ແລ້ວກະລູກເມຍເສຍ ແລ້ວກະພາກັນຮຸບຫອບມາຢູ່ພີ້ເລີຍບາດນີ້. ໂດຍ. ປະມານນັ້ນພີ່ນ້ອງ ເລື່ອງລາວຂອງເພິ່ນກະໄດ້ ບໍ່ມີໝ່ອງຢູ່ໝ່ອງເຊົາ ເຂົາໄດ້ມາພັກເຊົາຢູ່ນີ້ເພິ່ນກະໄດ້. ອັນນີ້ຢູ່ບ້ານຫຍັງເກາະເຈົ້າຢູ່ນະ? ບ້ານນາເກງ. ບ້ານນາເກງເນາະ. ໂດຍ. ບ້ານນາເກງ ເມືອງອຸທຸມພອນບໍ່? ໂດຍ. ຢູ່ບ້ານນາເກງໃຫ້ພີ່ນ້ອງເອີຍເນາະ ເພິ່ນຢູ່ນີ້. ນັ້ນແຫຼະ ສູ້ໄປໄດ້ເຮັດຈັ່ງໃດຊັ້ນເນາະ ມັນເປັນໄປໄດ້ພີ່ນ້ອງເອີຍ. ບັດນີ້ເຮົາແບບວ່າເພິ່ນຜິດກັນແລ້ວ ບັດນີ້ນະບໍ່ທັນບໍ່? ເຮົາເອົາ ເອົາໄປໂຮງໝໍ ເອົາແນວອັນຮາກຢາໃຫ້ເພິ່ນບໍ່ທັນ ກິນບໍ່ທັນບໍ່? ບໍ່ກິນ. ເພິ່ນກໍບໍ່ກິນບໍ່ໄດ້ແມ່ນບໍ່? ບໍ່ກິນ. ລູກເມຍເສຍແລ້ວກໍບໍ່ຈັກຄວາມຊິເຮັດຫຍັງເລີຍບາດນີ້. ໂດຍ. ກໍເລີຍມາຫາຮັບຈ້າງຮັບບາຍ ຫາຢູ່ຫາກິນໄປເພິ່ນກໍໄດ້. ອົດທົນໄປຫັ້ນແຫຼະ ເຮັດຈັ່ງໃດຊັ້ນເນາະ. ເອົາ ພີ່ນ້ອງເອີຍ ດຽວບ່າວແສນມີອັນນີ້ມາໃຫ້ເພິ່ນ. ອັນນີ້ປູຫຍັງຊະອັນນີ້ເນາະ? ຫຶ? ປູຫຍັງຊະອັນນີ້? ເອົາ ກັນແລ້ວກະພໍດີຖືຊຸດຍາງຊີບມາຊຸດໜຶ່ງມື້ນີ້ພີ່ນ້ອງເນາະ ຖືວ່າເປັນເຂົ້າໄດ້ຢູ່ໃນນີ້ເດີ. ໂດຍ. ມີເຂົ້າກັບອັນມາມ່າປາກະປ໋ອງ ຢູ່ໃນນີ້ເດີນ້ອງເດີ. ໂດຍ. ຢູ່ໃນນີ້ແຫຼະພີ່ນ້ອງເອີຍ ເປັນແນວຢູ່ແນວກິນ ເຫັນໄໝຄັບ? ໃຫ້ກິນເດີ ໃຫ້ພໍ່ຈະຕົ້ມຢູ່ກິນເດີ. ເປັນພວກອັນນັ້ນເດ້ຊະ ຄືເຈົ້າບໍ່ໄດ້ມີໝໍ້ມີຫຍັງບໍ່? ໜຶ້ງເຂົ້າໜຶ້ງນ້ຳ ບໍ່ໄດ້ມີໝ່ອງໜຶ້ງຕົວເອງເລີຍ? ເພິ່ນໜຶ້ງ ແຕ່ເພິ່ນໜຶ້ງ ຢູ່ທີ່ຖຽງເຂົານາຍ. ບໍ່ໄດ້ກໍໄປອາໄສຢູ່ນຳໃຜ ກໍເຮັດວຽກໃຫ້ຜູ້ນັ້ນແຫຼະ ກໍ ໂດຍ ກິນໄປນຳເພິ່ນເນາະ. ໂດຍ. ມີແຕ່ຢູ່ນອນໄປນະພີ່ນ້ອງເອີຍເນາະ. ເຮັດວຽກ ເວລາຝົນຕົກຝົນດິນໄດ້ສະ ຊິຢູ່ໄດ້ສະນີ້? ຝົນຕົກກໍຮຸບເຂົ້າ ຮຸບເຂົ້າ ຮຸບໄປ. ຄືວ່າພາບອັນນີ້ມັນ ກໍມັນຕົກແຮງ ພາບອັນນີ້ກໍໄປຢູ່ກະລາງເຂົາ. ໄປຊົນຢູ່ກ່ອນເນາະ. ໂດຍ. ເຄີຍນອນແບບໃດນີ້ໜັກທີ່ສຸດເລີຍ? ເຄີຍນອນແບບນີ້ນີ້ ບາງເທື່ອກໍຍາມແລ້ງກໍນອນຕາມຖຽງເຂົາ. ໂອ້ ຍາມແລ້ງນີ້ແບບເວລາຄົນບໍ່ຢູ່ຖຽງນະ ເຮົາກໍໄປນອນຕາມຖຽງເຂົາເຈົ້າເລີຍ. ໂດຍ. ວ່າເຮົາບໍ່ມີໝ່ອງຢູ່ແລ້ວກໍຢູ່ໄປຊີ້ບໍ່? ໂດຍ. ຮອດຍາມໄຮ່ຍາມນາແລ້ວກໍເພິ່ນມາແລ້ວກໍເຮົາກໍອອກໄປ ໂດຍ ໄປຢູ່ໃໝ່ ຍ້າຍໄປຢູ່ໃໝ່ອີກ. ໂດຍ. ເຄີຍນອນແບບໄປຕາມຂີ້ດິນຂີ້ດອນເລີຍ? ມີ ເຄີຍນອນກໍນອນ. ລູກກໍນອນນຳກັນນີ້? ນອນນຳກັນ ດັງໄຟ. ໂອ້ຍເນາະ ດັງໄຟໄປ. ແລ້ວເພິ່ນກິນນົມນີ້ໄດ້ໃສເນາະ? ລ້ຽງເພິ່ນນະ ເພິ່ນກິນນົມກິນຫຍັງແບບໃດນີ້? ຂົ້ານ້ຳຈ້ຳປາເບິດ. ເຂົາຕ້ອງຈ້ຳ ເທື່ອກໍຈ້ຳເກືອ ເທື່ອກໍຈ້ຳແຈ່ວ. ລ້ຽງໄປຕາມທຳມະຊາດ ຕາມທີ່ເຮົາບໍ່ມີ. ລາງເທື່ອແກງໜໍ່ໄມ້. ກິນໄດ້ເບິດບໍ່? ກິນແບບຜູ້ໃຫຍ່ເລີຍ. ໄດ້ເບິດ. ເກັ່ງແລ້ວຊະ. ຮະ? ແກງໜໍ່ໄມ້ຫຍັງກໍກິນໄດ້ເບິດເລີຍ. ເກັ່ງແລ້ວຊະເນາະ. ແປວ່າເພິ່ນເຄີຍຢູ່ເຄີຍກິນແບບຊີ້ເນາະ ແບບຜູ້ໃຫຍ່ເຮົາເນາະ. ໂດຍ. ແມ່ນຫຍັງຊະນະ ກິນຫຍັງຊະນະ? ໝາກກ້ວຍ. ໂອ້ ໄດ້ໝາກກ້ວຍມາໃສຫຳນະ? ເຂົານາຍເອົາໃຫ້. ຍັງບໍ່ສຸກເລີຍຫຳເອີຍ. ສຸກແລ້ວບໍ່ໃຫ້ກິນ? ຍັງບໍ່ສຸກ. ໂອ້ຍເນາະ ແຕ່ກໍບາບເພິ່ນພີ່ນ້ອງເອີຍ ບໍ່ມີໝ່ອງຢູ່ໝ່ອງເຊົາ ເພິ່ນກໍໄດ້ຢູ່ໄປຕາມ ມາແຕ່ຖຽງລາວຜູ້ວານ. ວ່າແລ້ວກໍຄືແບບຢູ່ໄປນະ ວ່າແລ້ວກໍຢູ່ໃສ ຢູ່ໄດ້ກໍຢູ່ໄປເນາະ. ນີ້ມີໝີ່ນີ້ ເອົາຕົ້ມເດີ ໃຫ້ພໍ່ເຈົ້າຕົ້ມເດີ. ປາກະປ໋ອງກໍມີນີ້ ໄຂ່ເບິ່ງຢູ່ນີ້ເນາະ ໄຂ່ເບິ່ງຢູ່ ໄຂ່ເບິ່ງຢູ່. ໃຫ້ພໍ່ເຈົ້າຕົ້ມກິນເດີ ມື້ແລງເດີ. ໃໝ່ກໍໄດ້. ພີ່ນ້ອງເອີຍ ກໍເຂົ້າຊຸດຍັງຊີບຍັງບໍ່ທັນໄດ້ເບິດ ພີ່ນ້ອງເອີຍເນາະ ກໍເລີຍເອົາມາໃຫ້ເພິ່ນຖົງໜຶ່ງ ພໍໄດ້ກິນ. ນີ້ເບິ່ງຢູ່ ມີເຂົ້າແລ້ວຊິໃຫ້ ເອົາໃຫ້ເພິ່ນນັ້ນແຫຼະໜຶ່ງເດີ. ໂດຍ ນີ້ເດ້ ພີ່ນ້ອງເອີຍ. ໂອ້ຍ ເດີເບິດເລີຍ. ນີ້ເດ້ ເຂົ້າແລ້ວເນາະ ເຂົ້າ 4 ໂລ ເຂົ້າງາມໆເລີຍນີ້. ໄວ້ໜຶ່ງກິນເດີ ຫຳເດີ ລູກກໍກິນເດີ. ປາກະປ໋ອງກໍມີນະ ຈ້ຳເຂົ້າກິນໃຫ້ພໍ່ເຈົ້າປ້ອນເດີ. ເຄີຍກິນຢູ່ບໍ່ປາກະປ໋ອງ? ເຄີຍຊື້ເພິ່ນກິນຢູ່ບໍ່? ເຄີຍກິນຢູ່ເທື່ອໜຶ່ງ. ພີ່ນ້ອງເອີຍ ເລື່ອງລາວຂອງເພິ່ນກໍຄືລູກເມຍ ວ່າແລ້ວກໍເອົາ ຢູ່ນຳກັນຈັກປີກັບເມຍ? ຢູ່ນຳກັນນະ 6 ປີ. 6 ປີ. ໂດຍ. ອໍ 6 ປີແລ້ວ ມີ ບັດນີ້ກໍເລີຍພາກັນຕັດສິນໃຈເອົາລູກ. ໂດຍ. ກໍຍັງບໍ່ໄດ້ສ້າງຫຍັງບໍ່? ຍັງບໍ່ໄດ້ມີຫຍັງບໍ່? ຍັງບໍ່ມີຫຍັງ. ຍັງບໍ່ໄດ້ພາກັນເຮັດຫຍັງ ຍັງບໍ່ໄດ້ມີແບບວ່າ ມີເຮືອນມີຊານຂອງຕົວເອງຊ້ຳ. ຍັງ. ກຳລັງພາກັນເຮັດກັນຫານະ ບໍ່ແລ້ວກໍເນາະ. ໂດຍ. ເອົາ ສູ້ໄປແຫຼະ ອົດທົນໄປເນາະ. ເຄີຍ ເຈົ້າຊິເຮັດຈັ່ງໃດບັດນີ້ຕໍ່ໄປກັບຊີວິດ? ເຈົ້າຊິຫາແນວໃດບັດນີ້ຕໍ່ໄປ? ຫາລູກໃຫຍ່ແລ້ວກໍໄປທຳງານຫາເງິນ. ອໍ ອັນນີ້ກໍຍັງໄປບໍ່ໄດ້ບໍ່? ໂດຍ. ຄາລູກບໍ່? ຄາລູກ ລູກຍັງນ້ອຍຢູ່ເນາະ. ໂດຍ. ແຕ່ວ່າກໍເຄີຍ ສ່ວນຫຼາຍກັບບ້ານເຮົາມີແຕ່ຮັບຈ້າງນຳບ້ານນຳເມືອງເຮົາທຳມະດານີ້ທົ່ວໄປເນາະ. ໂດຍ. ມີງານຫຍັງກໍເຮັດ ແຕ່ວ່າໄປທາງອື່ນທາງໄກ ບໍ່ມີຜູ້ເບິ່ງຜູ້ແຍງລູກເນາະ. ໂດຍ. ພີ່ນ້ອງເອີຍ ໄປສາຍດຽວ ບໍ່ເຊື່ອກໍຈັ່ງໃດກໍປະມານນີ້ແຫຼະເນາະ ພີ່ນ້ອງເອີຍ. ບໍ່ເຊື່ອຈະເອົາເງິນໃຫ້ເພິ່ນກ່ອນ ເອົາເງິນໃຫ້ເພິ່ນພໍໄດ້ຊື້ຢູ່ຊື້ກິນ. ເອົາເດີນ້ອງເດີ ເງິນ 50 ພັນ ພີ່ນ້ອງເອີຍ ພໍໄດ້ໃຫ້ເຈົ້າຕິດຖົງຕິດໄຖ່ໄວ້ເດີ. ໂດຍ. ຊື້ໃນຢູ່ໃນກັບເຂົ້າແລ້ວພໍໄດ້ກິນ ພີ່ນ້ອງເອີຍ. ໄວ້ຕິດຖົງຕິດໄຖ່ໄວ້. ໄປ ຢ່າມີແຕ່ວ່າໂຊກດີເດີນ້ອງເດີ. ໂດຍ ໂດຍ. ເພິ່ນກະ ຄັນຊິເວົ້າແລ້ວກະບໍ່ມີໝ່ອງຢູ່ໝ່ອງເຊົາ ພີ່ນ້ອງເນາະ ຢູ່ໄປ ໂດຍ ເລື້ອຍໆ. ໝ່ອງໃດຢູ່ໄດ້ກໍຢູ່ໄປ ຢູ່ໄປຕາມຖຽງໄຮ່ຖຽງນາເຂົາເຈົ້າ. ລາວບໍ່ມີທີ່ດິນຢູ່ ພໍ່ແມ່ກໍບໍ່ມີເນາະ ພໍ່ແມ່ກໍ ໂດຍ ເສຍເບິດແລ້ວເນາະ. ພີ່ນ້ອງເດ້ ພີ່ນ້ອງເພິ່ນກໍຢູ່ຂອງເພິ່ນເນາະ ພີ່ນ້ອງກໍຢູ່ຂອງເພິ່ນ. ເພິ່ນກໍສ້າງຄອບຄົວເພິ່ນ ເຮົາກໍແຍກຢູ່ຕ່າງຫາກເນາະ. ໂດຍ. ຄວາມເຮົາຊິໄປຢູ່ດຸ ໄປຢ້ານຜິດລູກຜິດຜົວເພິ່ນ. ເຮົາກໍເກງໃຈແດ່ເນາະ. ໂດຍ. ເຖິງວ່າເຮົາກໍເປັນຜູ້ຊາຍ ພີ່ນ້ອງ ກໍຊິໄປຢູ່ແບບນັ້ນຫຼາຍກໍບໍ່ໄດ້ອີກເນາະ. ໂດຍ. ທາງເພິ່ນກໍເຂົ້າໃຈນະ ພີ່ນ້ອງເນາະ ແບບວ່າບໍ່ຢາກໄປຫຍຸ້ງກັບປານໃດເນາະ. ເຮົາຢູ່ໄດ້ ຢູ່ໃສໄດ້ ເຮົາກໍຢູ່ໄປເນາະ. ໂດຍ. ເອົາ ກັນໃນນັ້ນແຫຼະເດີນ້ອງເດີ. ໂດຍ. ຈັ່ງໃດກໍຂໍໃຫ້ໂຊກດີ ພີ່ນ້ອງເອີຍເນາະ. ເພິ່ນກໍນີ້ແຫຼະ ໝ່ອງນອນ ແລ້ວກໍຜ້າຫົ່ມບໍ່ໄດ້ມີບໍ່? ປະຖຽງມຸງ ນອນຖຽງໝູ່ຄື ລົດຍ້າຍໄປເລີຍແລ້ວເບິ່ງນີ້. ໂດຍ. ໂອ້ຍເນາະ ຄຳໃຈນອນຫັ້ນເພິ່ນກໍໄດ້ພີ່ນ້ອງເອີຍ. ໄປຊະເດີ ວ່າຊັ້ນ ຂໍໂຕກັບກ່ອນ. ຈັ່ງໃດກໍຝາກພີ່ຝາກນ້ອງພິຈາລະນາ ແລ້ວກໍຖ້າວ່າທ່ານໃດຢາກຊ່ອຍເພິ່ນກໍຍິນດີພີ່ນ້ອງເອີຍ. ເພິ່ນກໍມາອາໄສຢູ່ນີ້ ອັນນີ້ກໍເປັນຖຽງນາຄົນອື່ນໄດ໋ ບໍ່ໄດ້ແມ່ນນາລາວເອງໄດ໋ພີ່ນ້ອງເນາະ. ມາອາໄສຢູ່ ແລ້ວນອນຢູ່ນີ້ບາດນີ້. ມານອນຢູ່ຂ້າງອັນກອງເຟືອງເພິ່ນກໍໄດ້. ກິນນ້ຳບໍ່? ພີ່ນ້ອງເອີຍ ເອົາ ເອົາ ຂອບໃຈຫຼາຍໆເດີນ້ອງເດີ. ໂດຍ ໂດຍ. ເອົາ ພີ່ນ້ອງເອີຍເນາະ ມີແຕ່ປະມານນັ້ນແຫຼະພີ່ນ້ອງເອີຍ. ເພິ່ນກໍມາອາໄສພັກນອນຢູ່ນີ້ແຫຼະເນາະ. ຈັ່ງໃດກໍຈະໄດ້ຂໍຕົວຈົບຄລິບກ່ອນ. ຝາກພີ່ຝາກນ້ອງກົດໄລກົດແຊກົດຕິດຕາມເບິ່ງແດ່ພີ່ນ້ອງເອີຍເນາະ ເປັນກຳລັງໃຈໃຫ້. ຄືເລື່ອງລາວຂອງເພິ່ນກໍຄືເພິ່ນສອນສູ່ຟັງຫັ້ນແຫຼະ ເລົ່າສູ່ຟັງເນາະ. ເລື່ອງລາວຂອງເພິ່ນກໍແບບວ່າລູກເມຍເສຍປະ ແລ້ວກໍເລີຍກັບມາຢູ່ບ້ານເກີດ ແລ້ວກໍບໍ່ມີຫຍັງ ມາອາໄສນອນຢູ່ແບບຊີ້ ເປັນເວລາດົນພໍສົມຄວນພີ່ນ້ອງເນາະ ໄດ້ເລື່ອນໄປ ບໍ່ມີໝ່ອງພັກອາໄສ. ອັນນີ້ຄືອີ່ຫຼີໄດ໋ພີ່ນ້ອງເນາະ ບໍ່ໄດ້ເວົ້າເອົາ ເພິ່ນຢູ່ແບບຊີ້ອີ່ຫຼີເນາະ. ຊີວິດຈິງເພິ່ນກໍຄືແບບນີ້ ເພິ່ນບໍ່ເຄີຍໄດ້ແບບວ່າມີເຮືອນມີຊານຂອງຕົວເອງຫັ້ນນະ ຢູ່ກັບລູກຊາຍເນາະ. ຫຼັກໆອີ່ຫຼີກໍຄືນີ້ແຫຼະ ມີລູກນ້ອຍນີ້ແຫຼະ ເພິ່ນກໍໄດ້. ພີ່ນ້ອງເອີຍ ໄປໆ ຊະ ດຽວທາງບ່າວແສນຂໍຕົວຈົບຄລິບກ່ອນ. ສະບາຍດີ ຢູ່ດີມີແຮງເບິດສູ່ຜູ້ສູ່ຄົນເດີ ພີ່ນ້ອງເດີ.